ບແມ່ນບໍ່? ເອີ. ໂອ້ຍ ວ່າຊອກຢູ່ວ່າຢູ່ໃສເນາະ. ອັນນີ້ນ້ຳ ໂອເຄ. ດຽວນີ້ເຮົາກໍໄດ້ຈ້າງລົດມາຈາກບ້ານປາກທາງມາຫາ InTouch ວຽງຈັນໂຮເທວ. ອັນນີ້ກໍຊິເປັນໂຮເທວທີ່ຕຸນກັບສະຕີວິນເພິ່ນໄດ້ມາເຊົ່າ. ເຮົາກໍຊິມາຢ້ຽມຢາມເພິ່ນເນາະ ເພາະວ່າມື້ອື່ນເພິ່ນກໍຊິໄດ້ກັບເມືອອາເມລິກາ. ຄ່າລົດຂອງເຮົາຈາກບ້ານປາກທາງມາຫາ InTouch Hotel ຢູ່ບ້ານສີຫອມ ປະມານ 7 ກິໂລ ພໍດີ 65,000 ກີບ. ເຮີ້ຍ ເຮົາຊິເຂົ້າໄປເນາະ. ເຮີ້ຍ ເປັນໃດ? ສະບາຍດີ. ເອີ. ໃຜມາສົ່ງ? ມາຄົນດຽວ. ເອີ. Yeah. Oh, this is a nice hotel. Yeah. Steven. So how was Luang Prabang? It's great. Great? Yeah, yeah. Very great. Not good, but great. Great. Wow. A lot of good food. Oh. Yeah, the foods out there better than out here. Oh, man. Oh, don't get mad. I'm just saying the truth. Okay, yeah, that's good. Yeah. You know, I'm glad you guys enjoyed it, yeah, you know. That's my Yeah, that's your stuff that you order. You wanna bring it up? Yeah, I'm gonna bring it up. Hell yeah. How about you? How you been? Yeah, good. I'm just, you know, been hanging around. Wow, this is a nice hotel. Yeah. How much is it? One night? 45. $45? Per night, yeah. Wow. Look nice. It's clean. ນີ້ຂອງແທ້ບໍ່? Is that real? I don't know. Yeah, that's real. Wow. That's real. Oh, let's see what they got over here. Back here. ໂອ້ ມີບ່ອນນັ່ງຫຼິ້ນເນາະ. Our coffee. Yeah, this is real. No, I'm good. ມີ elevator. Oh, they got ໂອ້ ເທົ່າໃດຊັ້ນນີ້? ມີຈັກຊັ້ນ? ມີແປດ ແປດ ແປດຊັ້ນ. ໂອ້. ແປດກັບອັນຊັ້ນກິນເຂົ້າ ຊັ້ນອາບນ້ຳ. ໂອ້. ແຕ່ຊັ້ນນີ້ມີເຈັດ. ມີຮອດພູພຸ້ນເດ້. ຊັ້ນກິນເຂົ້າ ຊັ້ນອາບນ້ຳພຸ້ນນະ. ໂອ້ ຄັກຫຼາຍ. No wonder it's $45. Yeah. It's That's good. It's worth it, huh? ໂອ້ ນີ້ກໍຂອງແທ້ເບິດ. I thought it was fake, but it's real. It's real. Real plant. Oh. So how's the room? Nice? Nice. ຄັກ ຄັກ ຄັກ. They have single bed, they have two beds. Yeah. Wow. $45. Yeah. Over there, $35. The building. That one. Oh, the tall building? Yeah. $35? Yeah, $35. Oh, okay. Yeah. That one's nice too. That's just rooftop, eh? ມາຂຶ້ນ elevator ຊິຂຶ້ນໄປເບິ່ງ ຂຶ້ນໄປເບິ່ງໃສເຮົາ? ໄປເບິ່ງມີຫຍັງທາງເທິງຊັ້ນ fancy hotel ມັນມີຫຍັງແດ່? ເພິ່ນວ່າແປດຊັ້ນ. ໄປເບິ່ງ swimming pool ບໍ່? ເອົາ ແລ້ວມັນກໍລາຄາດີ ບໍ່ໄດ້ແພງ. ເອີ 45 ດອນ. ໂອ້ ເດ້ ອັນນີ້ຊິເປັນຊັ້ນເທິງສຸດເນາະ. It's always open. Vintage Vientiane Hotel. ໂອ້ this is like ຊັ້ນສຸດເລີຍບັດນີ້. Man, 45 dollars. ມີ shower. I look at the 36 dollar over there. Huh? Joe, that's 36 dollar one. Which one? That one. This 35 dollar. The white one right here? 35 dollar. 35 dollar. Per night, that one. Wow, they have a place to hang out too. They got the bar. Yeah. ເພິ່ນມີບາຢູ່ທາງເທິງ. 35 ດອນວ່າຊັ້ນ. ໂອ້ ຫາກແຕ່ວ່າໂຕນີ້ 45 ດອນກໍຄຸ້ມຄ່າເດ້ນີ້. ໄດ້ວິວ. ເພິ່ນມີ swimming pool ແລ້ວກໍມີບ່ອນອາບນ້ຳ. ໂອ້ ວ້າວ ຄັກໆໆ. ໂອ້ ວິວກໍງາມເດ້ນີ້ນະ. ແນມເຫັນ ອາກາດດີເນາະ. ລົມພັດດີ. ມີລົມພັດເຢັນອີກຢູ່ເທິງນະ. ໂອ້ ຈະມາຢູ່ນີ້ຈັກຄືນນີ້ ໂຕນີ້ນີ້? ໂອ້ ຫຼາຍຄືນແລ້ວເດ້ ສອງສາມທິດພຸ້ນລະ. ໂອ້ Stay here for the whole month. Yeah. Basically the whole month. Almost. So you guys stay for the whole month here? Yeah, almost. Almost. ວ້າວ ໃນຫ້ອງກໍສະອາດດີເນາະ. ສະອາດ. Clean, clean. ໂອ້ No smell, no nothing. Smell good, huh? Yeah. Good service. Good service. ມື້ອື່ນກໍຊິໄດ້ກັບເມືອອັນນ່າ ເມືອອາເມລິກາລະ. ເມືອອາເມລິກາແລ້ວເນາະ. ກັບຄືນໄປໂອກແລນ. You too, huh, Steven? Yeah, I'm going back. Going back, yeah, you going back to work? Yeah, I'm going back to work. I got a job lined up already. Oh, okay. Yeah. So, what do you think about your first trip here in Laos? Man, I love it. It's good. It's too hot for me though, but man, I can't be hungry. You know, this where you come from. Yeah. Everything happened. Like, it's really big. ຕຸນ ອັນວ່າຈັ່ງໃດ ອັນໄດ້ມາອັນລາວ first time ນີ້? ໂອ້ ມ່ວນ ມາແລ້ວຢາກມາອີກ. ມາຢາກມາອີກເນາະ. ມື້ອື່ນກໍຊິໄດ້ຂຶ້ນຍົນກັບອາເມລິກາ. ເອີ ຮູ້ສຶກວ່າ I miss over here. ເອີ ກໍມາໃໝ່ເນາະ. ຢາກມາໃໝ່ ເລີ່ມມາໃໝ່ ມາບາດໜ້າກໍປະຢັດນິດໜຶ່ງ ເພາະວ່າຮູ້ແລ້ວບັດນີ້ນະວ່າຈະເຮັດຈັ່ງໃດ. ມາຊ່ວງນີ້ ມາຫຼິ້ນຢ່າງດຽວ. ມາຫຼິ້ນ ຈ່າຍເງິນບໍ່ແມ່ນທຳມະດາ ແບບເສດຖີເງິນລ້ານ. ເອີ ແມ່ນລະ. ເອີ ບໍ່ຈະຊິເຮັດແບບເຮົາໄດ໋ ບາດກັບເມືອບ້ານກິນຕົ້ມໝີ່ຄືເກົ່າ. ເອີ ກໍຊິແມ່ນຫັ້ນລະ. ເອີ ກິນຕົ້ມໝີ່ມາມ່າຫັ້ນລະ. ອັນນັ້ນສຳລັບເຮົາ ອັນນັ້ນນະ. ຫາກິນເບີເກີແຖວນັ້ນລະ. So ມາຊຸດນີ້ເຈົ້າກໍໄດ້ໄປຫຼາຍບ່ອນເນາະ? ຢາກໄປຫຼາຍບ່ອນ. ໄປວັງວຽງ ຫຼວງພະບາງ. ເອີ ເມືອງເຟືອງ. ເມືອງເຟືອງ. ເອີ ເທື່ອໜ້າມາແຮ່ງຊິໄດ້ໄປຫຼາຍບ່ອນເນາະ. ເອີ ເທື່ອໜ້າຢາກໄປໃຕ້ເນາະ ໄປໃຕ້ນຳກັນເນາະ. ໄປຫຍັງເກາະ ໄປທ່າແຂກບໍ? ໄປທາງ ເອີ ທ່າແຂກ ແລ້ວກະພຸ້ນລະ ຫຼາຍໆບ່ອນ. ຢາກໄປສະຫວັນນະເຂດບໍ ຈຳປາສັກບໍ ຢາກໄປແຖວນັ້ນ. ກະວ່າເທື່ອໜ້າຊິມາດົນປານໃດນີ້? ວາງແຜນນີ້ ຢາກມາ 3 ເດືອນ. 3 ເດືອນ. ວາງແຜນ 3 ເດືອນ. ແຕ່ຢາກຢູ່ໄທເດືອນໜຶ່ງ ມາລາວ 2 ເດືອນ. ນີ້ລະ ມາຢ້ຽມຢາມປະເທດລາວເນາະ. ຫຼາຍຄົນໄດ້ມາຄັ້ງທຳອິດ ກໍແບບເຮົາເວົ້າລະເນາະ ຜູ້ໃດໄດ້ມາກໍສ່ຳກັບວ່າຕິດເນາະ. ຕິດ. ແລ້ວມາເຫັນບ້ານເກີດເມືອງນອນເດ້ you know. And it's not just that, it's just like ປະເທດລາວ is like you know ແບບຄວາມສວຍງາມຍັງມີຫຼາຍ ແລ້ວກະໂຮເທວກໍບໍ່ໄດ້ແພງຄືຢູ່ອາເມລິກາ. ແມ່ນ. ອາຫານກໍບໍ່ໄດ້ແພງຄືຢູ່ອາເມລິກາ you know. ເວົ້າກັນສະບາຍເນາະ ຄົນລາວເນາະ. ແມ່ນ. ບໍ່ມີຫຍັງຝາກພີ່ນ້ອງບໍ່? Recommend ຫຍັງໃຫ້ພີ່ນ້ອງຟັງບໍ່ ສຳລັບອັນຜູ້ໃດບໍ່ໄດ້ມາເຫັນ? ຜູ້ໃດບໍ່ໄດ້ມາຕ້ອງໄດ້ມາ. ຕ້ອງໄດ້ມາເນາະ. ຕ້ອງໄດ້ມາ ຢ່າງຂີ້ລ້າຍຕ້ອງ at least ເທື່ອໜຶ່ງເນາະ. Yeah. ແບບເຈົ້ານີ້ what make you decide to come visit Laos anyway? ແບບເຈົ້າເປັນເຫດຜົນອີ່ຫຍັງເຈົ້າຈຶ່ງຄິດຢາກມາຢາມລາວນີ້ນະ? I have many reasons. I gotta do something over here, and I got laid off, and then, you know, I save enough money to come by. ໂອ້ To come here. ຖືກ lay off work ແລ້ວກໍ use that opportunity to come So visit Laos. ໂອ້ ແມ່ນໆ ເພາະວ່າຫຼາຍຄົນໄດ໋ you know ຢາກມາຢູ່ but ຍາກນຳວຽກນຳງານ. ແມ່ນໆ. You know, like ບາງຄົນກໍ you know, they can't ອັນນ່າ take like 3 weeks or a month off. ຮູ້ບໍ່? Yeah. ສ່ວນຫຼາຍຄົນຊິພັກໄດ້ແຕ່ 2 ອາທິດເນາະ ເຮັດວຽກເຮັດງານ. 3 ທິດ 4 ທິດ ບາງຄົນໄດ້ແຕ່ເດືອນໜຶ່ງແຫຼະ the max. ຄົນສ່ວນຫຼາຍ ເດືອນໜຶ່ງ max. ເຮົາຮູ້ຢູ່ ຫຼາຍຄົນກໍຢາກມາຢ້ຽມຢາມປະເທດລາວເນາະ ຫາກແຕ່ວ່າພັກງານບໍ່ໄດ້. ພັກງານບໍ່ໄດ້ກໍຕ້ອງຖອນເງິນມາອີກ. ຖອນເງິນ ຫາກແຕ່ວ່າກໍແບບເຮົາເວົ້າລະ ເຮົາມາລາວເນາະ you don't need to bring a lot of money. ເຮົາບໍ່ຕ້ອງການເອົາເງິນມາຫຼາຍ ເພາະວ່າຢູ່ນີ້ເຮົາ ມັນຖືກຢູ່ແລ້ວ you know. ຕ້ອງຈ່າຍມັນເປັນນະ. Yeah ຫັ້ນລະ ດອນໜຶ່ງ 2 ດອນ ເຮົາກໍກິນເຂົ້າຄາບໜຶ່ງໄດ້ເລີຍເດ້. ອີ່ມແລ້ວ. Yeah. Yeah, they got breakfast right here too. Yeah. ບໍ່ເຄີຍລຸກບໍ່ທັນຈັກເທື່ອເດ້ ມີແຕ່ນອນ ບໍ່ທັນ ໂອ້ ບໍ່ມາກິນຈັກເທື່ອ. Tomorrow I'm gonna have time. ກໍແມ່ນ ຫຼາຍໆຄົນມາເຊົ່າໂຮເທວ you know, it including breakfast ຫາກແຕ່ວ່າ there's so many food out here to eat. Yeah. You know. ກໍເລີຍບໍ່ຢາກ ຄິດວ່າຢາກກິນນະ. ແມ່ນ. ຂອງກິນມັນແຊບຫຼາຍໂພດ out there. Yeah. ບໍ່ແມ່ນ They might have ແຊບ out here too. ຂອງກິນແຊບເດ້. ຢູ່ປະເທດລາວເນາະ ຂອງກິນແຊບຫຼາຍ ເພິ່ນຈົນບໍ່ໄດ້ກິນ ບໍ່ໄດ້ກິນຈັກມື້ຫວາ ມາເຊົ່ານີ້ເດືອນໜຶ່ງ. ຈັກເທື່ອ. ວ້າວ. Yeah. ມາເຊົ່າເດືອນໜຶ່ງ ບໍ່ກິນ breakfast ຂອງເພິ່ນຈັກເທື່ອ. ມີແຕ່ນອນລຸກແລ້ວກໍໄປ. ໂອ້ ນີ້ລະ ຫຼາຍຄົນເນາະ ມາເຊົ່າໂຮເທວ ເພາະວ່າຢູ່ອ້ອມແອ້ມນີ້ມັນກໍມີຫຼາຍບ່ອນກິນເດ້. ນີ້ລະ ອັນນີ້ວິດີໂອນີ້ ຢູ່ໃກ້ຕະຫຼາດສີຫອມເນາະ. ພວກຢາກ ໃກ້ຕະຫຼາດສີຫອມ ອັນນີ້ກໍຊິຢູ່ບ້ານສີຫອມ ຢູ່ໃສ? ລົງໄປຫັ້ນກໍແມ່ນອັນນັ້ນ ນ້ຳຂອງ ເຫັນບໍ່? ໂອ້ ເອີ ແນມເຫັນນ້ຳຂອງທາງໜ້າພຸ້ນເນາະ. ນ້ຳຂອງທາງໜ້າ. ເອີ ນີ້ແຫຼະ ບ້ານເມືອງພັດທະນາຫຼາຍ ມີ ບໍ່ຕ້ອງຫ່ວງດອກເລື່ອງໂຮເທວ ມາໂລດ. ເນາະເຈົ້າ. ໂອ້ ບໍ່ຕ້ອງຫ່ວງແລ້ວ ໂຮເທວຫຼາຍ. Yeah. ເຈົ້າບໍ່ຢາກຢູ່ໂຕລາຄາ 45 ດອນ ໂຕລາຄາ 10 ດອນກໍມີ ຄືນໜຶ່ງ. ໂຕ 3 ດອນຫັ້ນ ວິນໂຮເທວຫັ້ນນະ 26 ດອນ. ເຮົາໄປຢູ່ພຸ້ນແຫຼະ ໂຕລາຄາ 10 ດອນບໍ 15 ດອນ. ເອີ ນີ້ເນາະ ເຮົາກໍແນມເຫັນຫຼາຍໂຮເທວ ສ່ວນຫຼາຍເຮົາແນມເຫັນນີ້ຊິເປັນໂຮເທວເບິດລະນີ້. Yeah, that's why ມາປະເທດລາວນະ never have to worry about a place to stay. ແມ່ນໆ ແລ້ວກໍ Yeah. ງ່າຍ. ສະບາຍເນາະ ສະດວກສະບາຍ. Yeah. ບໍ່ຕ້ອງເປັນຫ່ວງ ມາໂລດ. ນະ ວິດີໂອນີ້ກະເຮັດວິດີໂອສັ້ນໆເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ລົດແທັກຊີກໍບໍ່ເປັນແອັບ ແລ້ວກໍເຂົາມາຮັບຖືກໆໜຶ່ງ 50-60 ພັນກີບໜຶ່ງ ໄປຫັ້ນມານີ້ເນາະ. ສະບາຍ ແບບເຮົາຂີ່ແທັກຊີມານີ້ແຫຼະ ມີແຕ່ 65 ພັນກີບ. Yeah. 7 ກິໂລ. ຖືກ. ຕ້ອງໃຊ້ແອັບໄດ້ລະ ມາອັບເນາະ ດາວໂຫຼດແຕ່ແອັບໂລດ ເຂົາຈັ່ງບໍ່ໂກງເຮົາ. ວິດີໂອນີ້ກໍຊິເປັນວິດີໂອສັ້ນໆເນາະ ຖ່າຍໃຫ້ເບິດທຸກຄົນໄດ້ເບິ່ງນຳກັນ. ອັນນີ້ລະເຮົາເຫັນນີ້ກໍຊິສ່ວນຫຼາຍເປັນໂຮເທວ. That's why ພີ່ນ້ອງຜູ້ໃດມາຢ້ຽມຢາມປະເທດລາວເນາະ ບໍ່ຕ້ອງເປັນຫ່ວງເລື່ອງບ່ອນຢູ່ ຫຼືວ່າບ່ອນກິນ ເພິ່ນມີຫຼາຍ. ໂອເຄ ແລ້ວກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາເນາະ.